ອາຍຸເຮົາຍັງນ້ອຍ ເຮົາບໍ່ຕ້ອງສົນວ່າເຮົາຊິຜິດພາດໄປແລ້ວຈັກເທື່ອ ຂໍແຄ່ເຮົາບໍ່ຢຸດພັດທະນາຕົວເອງກໍພໍແລ້ວ. ອາຍຸເຮົາສ່ຳນີ້ ເຮົາສາມາດຜິດພາດໄດ້ຫຼາຍເທື່ອ, ຜິດແລ້ວເລີ່ມໃໝ່, ຜິດແລ້ວລອງໃໝ່, ມັນບໍ່ມີຜົນຫຍັງຕໍ່ກັບຊີວິດຂອງເຮົາເລີຍ. ຖ້າເຮົາຍັງຖ້າເວລາຜ່ານໄປເລື້ອຍໆ ໂດຍທີ່ເຮົາບໍ່ລົງມືເຮັດຫຍັງເລີຍສັກຢ່າງດຽວ, ມັນກໍຈະເປັນແຄ່ການເສຍເວລາໄປວັນໆ. ເພາະວ່າເວລາມັນບໍ່ເຄີຍຢຸດຖ້າໃຜເລີຍ. ຖ້າເຈົ້າຍັງເມົາແຕ່ຖ້າໂອກາດ, ຖ້າເວລາທີ່ກຳລັງຈະມາຮອດ, ໂອ້ຍ ດຽວຄ່ອຍເຮັດກໍໄດ້, ໂອ້ຍ ດຽວມື້ອື່ນຄ່ອຍເຮັດກໍຍັງໄດ້, ເຈົ້າກໍຈະບໍ່ມີວັນພັດທະນາໄປໃສເລີຍ. ແຖມເຈົ້າກໍຍັງຢູ່ຈຸດເດີມເທົ່ານັ້ນ. ແລ້ວມື້ໃດລະ ຝັນທີ່ເຈົ້າຢາກຕາມຫາ, ຝັນວ່າຢາກໄດ້ຫັ້ນ, ຝັນວ່າຢາກໄດ້ນີ້, ແລ້ວເຈົ້າຍັງເຮັດພຶດຕິກຳເດີມໆ, ນອນຫຼິ້ນໄປມື້ໆ, ໄຖເຟສໄປເລື້ອຍໆ, ໂດຍທີ່ບໍ່ໄດ້ເຮັດຫຍັງໃຫ້ເກີດປະໂຫຍດຕໍ່ຊີວິດຂອງຕົວເອງເລີຍ. ລອງປ່ຽນເບິ່ງເນາະທຸກຄົນເນາະ, ເພາະວ່າອາຍຸເຮົາຍັງນ້ອຍຢູ່, ເຮົາສາມາດພັດທະນາຕົວເອງໄປໄດ້ເລື້ອຍໆ, ຜິດແລ້ວເລີ່ມໃໝ່ໄດ້ຕະຫຼອດເວລາ, ເພາະວ່າເຮົາຍັງມີເວລາເປັນສິ່ງສຳຄັນທີ່ສຸດ. ຖ້າເຮົາຍັງຖ້າເວລາໄປ, ເຮົາແກ່ໂຕໄປ, ເຮົາກໍບໍ່ສາມາດເຮັດແບບນີ້ໄດ້ອີກແລ້ວ. ຟັງໄວ້ເດີ້ວ່າອາຍຸເຮົາຍັງນ້ອຍ, ເຮົາສາມາດຜິດພາດໄດ້ ແລະ ເລີ່ມໃໝ່ເທົ່າທີ່ເຈົ້າຕ້ອງການ. ສູ້ໆເດີ້ທຸກຄົນ, ຂ້ອຍເຊື່ອວ່າພວກເຈົ້າເຮັດໄດ້ແນ່ນອນ.